ຳ ດາວະວົງ ແລະ ເຈົ້າບ່າວ ທ້າວອຳນາດ ໃຫຍ່ບົວອຽມ ພ້ອມດ້ວຍເຈົ້າພາບທັງສອງກັບສອງຝ່າຍ ໃຫ້ກຽດກ້າວເຂົ້າສູ່ທາງໜ້າເວທີ. ຂໍສຽງຕົບມືດັງໆ ອັນຊົງກຽດຈາກບັນດາຄະນະແຂກຜູ້ມີກຽດທຸກທ່ານ ໃຫ້ແກ່ຄະນະຊາຍເປັນຜູ້ສົມລົດໃໝ່. ເຈົ້າບ່າວ ແລະ ເຈົ້າສາວໄດ້ເຂົ້າມາຮອດໃນໜ້າເວທີ ທີ່ມີວັດຊາວັດຊາຍຢູ່ຂວາມື. ສຳລັບເຈົ້າພາບທາງຝ່າຍຍິງຢູ່ທາງເຈົ້າສາວ, ເຈົ້າພາບທາງຝ່າຍຊາຍຢືນຢູ່ທາງເຈົ້າບ່າວເນາະ ເພື່ອຈະໃຫ້ຊ່າງພາບມາຖ່າຍພາບໄວ້ ຕາມລຳດັບເປັນທີ່ລະລຶກ ວ່າທັງສອງຄອບຄົວໃນວັນນີ້ໄດ້ເປັນປຶກແຜ່ນ ໄດ້ເປັນຄອງທີ່ດຽວກັນ ນັບແຕ່ວິນາທີນີ້ເປັນຕົ້ນໄປ. ໂອກາດຕໍ່ໄປ ຂໍອະນຸຍາດເຊີນຜູ້ຕາງໜ້າທາງເຈົ້າພາບສອງກັບສອງຝ່າຍ ກໍຄືທ່ານ ຫຼອດຄຳ ຄຳດາວະວົງ ໃຫ້ກຽດຂຶ້ນກ່າວພິທີເປີດງານ, ກ່າວຄຳໂອວາດໃຫ້ແກ່ເຈົ້າບ່າວເຈົ້າສາວ ແລະ ກ່າວຮຽນເຊີນບັນດາທ່ານຄະນະແຂກທຸກພາກສ່ວນທີ່ເປັນກັນຊາຍ ຮ່ວມຮັບປະທານຕອນແລງ, ຮ່ວມມ່ວນຊື່ນ, ຮ່ວມນຸ່ງຈອກ ເພື່ອສະເຫຼີມສະຫຼອງສຸກສັນວັນວາໄປ ເຂົ້າໄປຈົນຮອດເວລາທີ່ 15 ວັນ. ຂໍສຽງຕົບມືດັງໆໃຫ້ກັບຜູ້ຕາງໜ້າເຈົ້າພາບທັງສອງກັບສອງຝ່າຍແດ່.